ພື່ອເປັນການປະກອບສ່ວນທຶນຮອນສົມທົບຊຸກຍູ້ໃຫ້ແກ່ການກະກຽມການດຳເນີນກອງປະຊຸມໃຫຍ່ຂອງອົງຄະນະພັກແຂວງທີ່ຈະໄຂຂຶ້ນໃນມໍ່ໆນີ້ ໃຫ້ໄດ້ຮັບການຈັດຕັ້ງປະຕິບັດຢ່າງມີຜົນສຳເລັດຕາມທິດທາງແຜນການທີ່ວາງໄວ້. ໃນຕອນບ່າຍຂອງວັນທີ 21 ເມສາ 2025 ນີ້ ຢູ່ທີ່ຫ້ອງປະຊຸມ ຮອງວ່າການແຂວງ ທ່ານນາງ ນິລະມົນ ແສງຈັນ ປະທານບໍລິສັດ ຫຼໍລະແສງການຄ້າຈຳກັດ ຜູ້ດຽວ ພ້ອມດ້ວຍຄະນະ ໄດ້ນຳເອົາເງິນສົດຈຳນວນ 50 ລ້ານກີບ ມາມອບໃຫ້ກັບອົງການປົກຄອງແຂວງ ເພື່ອສົມທົບທຶນຮອນຊຸກຍູ້ໃນການກະກຽມດຳເນີນກອງປະຊຸມໃຫ້ອົງຄະນະພັກແຂວງບໍລິຄຳໄຊ ທີ່ຈະໄຂຂຶ້ນໃນມໍ່ໆນີ້ ໃຫ້ດຳເນີນໄປດ້ວຍໝາກຜົນອັນຈົບງາມ. ຕາງໜ້າອົງການປົກຄອງແຂວງຂຶ້ນຮັບເງິນຈຳນວນດັ່ງກ່າວ ທີ່ບໍລິສັດມອບໃຫ້ໃນຄັ້ງນີ້ ໂດຍແມ່ນທ່ານ ສອນທະນູ ທຳມະວົງ ເຈົ້າແຂວງແຂວງບໍລິຄຳໄຊ ໂດຍມີຜູ້ຕາງໜ້າພະແນກການ, ຄະນະປະທານບໍລິສັດ ເຂົ້າຮ່ວມເປັນສັກຂີພະຍານ. ໂອກາດດັ່ງກ່າວ, ທ່ານເຈົ້າແຂວງແຂວງບໍລິຄຳໄຊ ຍັງໄດ້ກ່າວສະແດງຄວາມຍົກຍໍຊົມເຊີຍມາຍັງທ່ານປະທານບໍລິສັດ ທີ່ເຫັນໄດ້ຄວາມໝາຍຄວາມສຳຄັນ ແລະ ຄວາມຈຳເປັນຕໍ່ກັບວຽກງານອັນສຳຄັນ ທີ່ໄດ້ນຳເງິນຈຳນວນດັ່ງກ່າວມາມອບໃຫ້ໃນຄັ້ງນີ້ ເພື່ອເປັນການຍົກຍໍຊົມເຊີຍຕໍ່ກັບຜົນງານດັ່ງກ່າວ. ທ່ານເຈົ້າແຂວງຍັງໄດ້ໃຫ້ກຽດມອບໃບຍົກຍໍຂອງທ່ານເຈົ້າແຂວງບໍລິຄຳໄຊ ໃຫ້ກັບທ່ານປະທານບໍລິສັດຕື່ມອີກ.